ສະບາຍດີຈ້າ ສະບາຍດີພີ່ນ້ອງ ຫົວຫຍຸ້ງຫົວຍອງລົງແຕ່ລົດ ສະບາຍດີ ທີ່ບ້ານອາລິດນ້ອຍນະຈ້າ ສະບາຍດີພີ່ນ້ອງ ສະບາຍດີ ຕອນນີ້ 15 ນາລິກາ ຊິມາແວະຫາອາລິດນ້ອຍກ່ອນ ບໍ່ເຫັນອາລິດນ້ອຍຫຼາຍມື້ແລ້ວ ອາລິດນ້ອຍ ສ່ວນອຳມາລາກໍແວະຊື້ນ້ຳເຮືອນແສງ ມີໝາກໃຫຍ່ ເຮືອນຂ້ອຍຄືບໍ່ໝາກໃຫຍ່ປານນີ້ຫວາ. ຕົ້ນສົນ ເຂົາເອີ້ນຕົ້ນສົນອີ່ຫຍັງວະ ສີມັນຄືງາມແທ້. ອາລິດນ້ອຍກ່ອນນະຄະ ມາຫາອາລິດນ້ອຍຕອນຄ່ຳໆ. ຕົ້ນບັກຫຸ່ງຕົ້ນນີ້ນະ ເອົາຈຸລິນຊີມາຫົດ. ອາລິດເດ? ໄປເຮືອນແມ່ປິງຢູ່. ອາລິດນ້ອຍ ຄືບໍ່ເອົາອັນນີ້ ຈຸລິນຊີມາຫົດຕົ້ນບັກຫຸ່ງຕົ້ນນີ້ເດ້ ມັນອອກດອກງາມເດ້ເນາະ. ອໍ ລືມ. ຕົ້ນໄຊນີ້ແຫຼະພໍດີຫົດຈຸລິນຊີ. ອອກໄປແມ່ ຈະເອົາໄວ້ ເບິດລະຊິເຮັດໃໝ່. ໃຊ້ແຕ່ນ້ຳບໍ່ຖືກມັນ. ອໍ ໂລຍໂລດແລ້ວ. ດຽວຊິແບ່ງເອົາອັນໜຶ່ງໄປຊື້ເອົາໃຫ້ລາວ. ເຮົາໂຮຍແລ້ວມັນຊິເຊົາເດ້ ພວກໃບຕາຍມັນຊິເຊົາຂາດເລີຍ. ໂຮຍແລ້ວມັນຊິເຊົາຂາດເລີຍ ພວກໃບພວກພ້າວຕາຍນະ. ມັນຂຶ້ນຊິຍອດໃໝ່ ມັນກໍຊິງາມ. ບໍ່ໄດ້ເຮືອນຊັ້ນນະງາມເບິດເລີຍໃດ໋. ພາອາລິດນ້ອຍມາພີ້ກ່ອນ. ມາພີ້ ມາເບິ່ງເລີຍ. ບໍ່ ໝາກສະໄລບ້ານເຮົານີ້ນະ ມະລະຂີ້ນົກ. ແກງໃສ່ປວກນີ້ແຊບໄປຍອດນະ. ແມ່ນ ໃສ່ໄປມັນໃຫຍ່ແລ້ວຈະມາຫາເກັບ. ໜໍ່ໄມ້ເຮົາຊິໄປຫາຢູ່ມື້ອື່ນນະເຈ້ ຊິໄດ້ຢູ່. ຊິເອົາມາແກະໃຫ້ຊ່າງບໍ່? ເອີ ບໍ່ໄດ້ ກໍເອົາໜໍ່ໄມ້ໃນເຮືອນນັ້ນແຫຼະມາ. ຊິບໍ່ໄດ້ບໍ່ ມື້ອື່ນກໍແຕ່ສອງສາມຖົງ. ສັ່ງເດັກນ້ອຍເຂົາກ່ອນ ດຽວເຂົາຊິໄປຫາເດ້. ເອີ ຖາມ. ປົກກະຕິເຂົາກໍໄປຫາຊຸມື້ ເຂົາຫາມາຂາຍ ເຂົາຫາທຸກມື້ທຸກມື້. ນ້ຳມັນກໍເບິ່ງແດ່. ເອົ້າ ມັນຄືເປັນຫຍັງຄືບໍ່ ຄືກັນ ນ້ຳມັນເບິດ ນ້ຳມັນເບິດ ບໍ່ແມ່ນມັນເປັນນຳໃດດອກ ເປັນນຳນ້ຳມັນເບິດ. ຝົນຖິ້ງຊ່ວງຕັ້ງແຕ່ກ່ຽວເຂົ້າແລ້ວ ເຈົ້າກໍເອົາສ່ຳນັ້ນແຫຼະ. ຢູ່ເຮືອນນະຍັງວ່າໃຊ້ອັນນີ້ໃດ ເອົານ້ຳໂຊລາເຊວຂຶ້ນແທັງໃດ. ຕື່ນເຊົ້າມາເຮົາເປີດໂຊລາເຊວຂຶ້ນແທັງ ເຕັມແທັງ ເຮົາຈັ່ງເປີດໂຊລາເຊວລົງໜອງແຕ່ລະມື້ນະ ມີແຕ່ເປີດໂຊລາເຊວຂຶ້ນແທັງ. ໄດ້ຢາກຕາຍແລ້ວ. ນ້ຳມັນບໍ່ມີ ແມ່ນໄດ້ຢາກຕາຍດອກ. ຕາເອ ວ້າຍ ທຳໄມຍິ້ມສວຍຈັງເລີຍລູກ. ທູຈ້າລູກ ສະບາຍດີ ທູຈ້າ ທູຈ້າ ທູຈ້າດູ ທູຈ້າລູກ ທູຈ້າ ສະບາຍດີ. ເອົາບໍ່ຕິບນີ້ ນີ້ ທູຈ້າເອີຍ ຕິບ ເອົາບໍ່ຕິບ ຕິບ ທູຈ້າ ທູຈ້າ ຕິບ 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 ຕິບ. ອ່ະ ຄ່ານົມ ຄ່ານົມ ເອົາຈັ່ງໃດ ເຮັດຈັ່ງໃດ ເອົາ ຕຸເອົາກ່ອນ. ວ້າຍ ຮູ້ແທ້ວ່າເງິນນະ. ສາທຸ ເອີ ຍິ້ມເປີຍໆ ມາເພິ່ນໄດ້ເງິນ ຊື້ນົມເດີ ໄປຊື້ນົມໃສ່ໃຫຍ່ໄວໆ. ໂອ້ ຍໍປັບໂລດ ເຮັດເງິນໃຫ້ກັບ ຍໍມືປັບໂລດວ່າແຕ່ເຫັນເງິນ ນີ້ ເຫັນເງິນແລ້ວຍໍມືປັບໂລດເນາະ. ຈະຊື້ນົມເດີ ໃຫຍ່ໄວໆ ບັດນີ້ ໃຫຍ່ໄວແລ້ວຫາເງິນເກັ່ງໆ. ທູຈ້າອີກລູກ ທູຈ້າອີກ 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 ໄວໆ ຂອບໃຈຫຼາຍເດີ. ມິນແໜແດງ ນາງສັ່ງອິດມາແລ້ວ ສັ່ງອິດສັ່ງປູນມາແລ້ວຈ້າ ເຂົາເຈົ້າມາ ຫາກະມາສົ່ງແຕ່ອິດ. ຫຼັງຈາກທີ່ມາຈາກຫາອາລິດ ເມື່ອກີ້ຖ່າຍຄລິບກັບອາລິດ ກັບໂທລະສັບແບັດໝົດ ອຸນຫະພູມຮ້ອນ. ເອີ ພີ່ນ້ອງເອີຍ ໂທລະສັບກໍຖູໆໄຖໆ ແຕ່ກໍໃຊ້ໃຫ້ມັນຄຸ້ມພຸ້ນແຫຼະ ຟັງເບິ່ງ 18 ອອກພຸ້ນແຫຼະ. ພໍດີລະເກັບເງິນໄປຕັ້ງແຕ່ມື້ນີ້ໄປ ທ້ອນເງິນໄວ້ ມາ ມັນອອກເດືອນກັນຍາ ເຂົ້າລາວກໍພໍດີເດືອນ 10 ເນາະ ຖອນເງິນໄວ້ພໍດີ ເພາະວ່າໂທລະສັບນາງເຄື່ອງນີ້ນາງໃຊ້ຄຸ້ມເດ້ພີ່ນ້ອງ ຖືວ່າຄຸ້ມເດ້ 5 ປີ 6 ປີແລ້ວ ບໍ່ໄດ້ປ່ຽນ. ທາງນາງເປັນຄົນໃຊ້ໂທລະສັບຄຸ້ມຢູ່ ກໍໃຊ້ອີ່ຫຼີອີ່ຫຼໍ ໃຊ້ຈົນອີ່ຫຼີອີ່ຫຼໍ ນາງຈັ່ງໄດ້ປ່ຽນເຄື່ອງໃໝ່. ອັນນີ້ມັນກະແບັດເລີ່ມຈາກເບິດໄວແລ້ວ ຕ້ອງໄດ້ສຽບແບັດສຳລອງໄວ້ຕະຫຼອດ. ມາກໍໃສ່ຝຸ່ນໃສ່ຜຸຍຈ້າ ນາງກໍຄ່ຳໆ ນາງກໍຊິໄດ້ເມືອ ແດດອ່ອນ ຫາກໄດ້ແດດນະ 4 ໂມງແລງຍັງຈ້າຍັງແຮງຢູ່ເນາະ. ໂພດໂພ ມາກໍບໍ່ໄດ້ຢູ່ລົງຊື່ໆ ເນາະ ກໍສະບາຍດີຈ້າ. ຊິໄປປູກເຂົ້າໂພດ ປູກແຖວໃດເຮີ້ຍ? ປູກເລາະຂອບມັນບໍ? ມັນຊິບໍ່ງຳຕົ້ນໄມ້ເຮົາບໍ? ປູກຫ່າງໆ ໄດ໋ ຢ້ານມັນງຳ ແລະ ຢ້ານບໍ່ງາມ ຢ້ານບໍ່ຂຶ້ນ. ປູກອັນນີ້ ມາກໍບໍ່ໄດ້ປູກຫຼາຍ ປູກແຕ່ແຖວສອງແຖວ ຢ່າງລະຝັ່ງຫັ້ນເດ້. ຄ່ອຍ ຢ້ານມັນງຳຕົ້ນໄມ້ໃຫຍ່ ຢ້ານມັນຕາຍ. ສັບປູກຖົ່ວດິນນຳ. ຄັນຢູ່ຖົ່ວດິນມັນເປັນໄມ້ອັນຕ່ຳເດ້ ມັນບໍ່ງຳເດ້. ມັນໃສ່ຄົນລະຝັ່ງບໍ່? ອັນນີ້ປູກນຳກັນໂລດ. ກວ່າປູກປະສົມກັນໄປໂລດ ກູວ່າງາມໃດ໋. ຂ້າງລຸ່ມມັນກໍເປັນ ຂ້າງເທິງກໍໝາກເຂົ້າໂພດຂຶ້ນ ຂ້າງລຸ່ມກໍເປັນໝາກຖົ່ວດິນ. ປູກປະສົມກັນ. ຂະໜາດບ້ານມັນບໍ່ໄດ້ມີຄວາມຂຽວເດ້ນ້ອງ. ມັນຈະວ່າຕິດບໍ່ລະບໍ່ຈັກ ນີ້ໄງເຂົາມາສົ່ງປູນແລ້ວນະ ເຂົາມາສົ່ງປູນ ສົ່ງເຫຼັກແລ້ວ. ໄປແລ້ວ ແລ້ວເອົາ ບັດເຂົາລ້ຽງໄວ້ແລ້ວ ເອົາຜ້າຢາງຄຸມເດີເຮີ້ຍ ບໍ່ແລງຢ້ານຝົນຕົກ ຢ່າລືມເດ້. ອີຫຍັງ? ຕົກແລ້ວແຂງເດ້ ປູນ ປືນ ຢ້ານຝົນຟ້າ. ກໍຊິແມ່ນປູນແລ້ວນະ ເຂົາມາສົ່ງປູນແລ້ວນະ. ໄປພີ່ນ້ອງຈ້າ ຊິໄປປູກເຂົ້າໂພດຈ້າ. ສຽມກູດລະບໍ່ໄດ້ໃຫ້ ເຂົາເຊື່ອມໃຫ້ຄືມືເນາະ ນີ້. ສຽມ ງາດລະແງະ ງາດລະແງະອອກນີ້. ສຽມສຳລັບປູກເນາະ. ມັນອ່ອນຢູ່ນີ້ເນາະ. ງາມງ່າຍລະແງະ. ແມ່ນ. ໃຫ້ເຂົາເຊື່ອມຕິດ. ຊັ້ນນະ ຊື້ສຽມມາສຳລັບຫາເຮັດປວກ 30 ບາດພໍຊື້ຢູ່ໄດ໋. ນີ້ໄງ ພໍດີງ່າຍ. ປະ ໄດ້ເຄື່ອງມືປູກແລ້ວ ມາພ້ອມປູກແລ້ວຈ້າ. ພ້ອມປູກ ພ້ອມປູກ. ເມື່ອກີ້ເອົາເງິນໄປໃຫ້ສິນນ້ຳໃຈອາລິດຈ້າ ພີ່ນ້ອງຈ້າ ໄປຖ່າຍຄລິບນຳເພິ່ນດຸ ຫຼານສາວ 3,000 ບາດ. ເພິ່ນມາແລ້ວ ຈະໄດ້ຝາກບັນຍາກາດໄວ້ສ່ຳນີ້ນະຈ້າ. ໄດ້ໄປຊ່ອຍອຳມາລາປູກເຂົ້າໂພດ ກໍຈັ່ງຊິເມືອໃຫ້ແດດອ່ອນກ່ອນຈັ່ງເມືອພີ່ນ້ອງ. ຕອນນີ້ແດດມັນຍັງແຂງຢູ່ ເພາະຫອມເປນີ້ມັນກໍໃຫຍ່ຊ້າຢູ່ເນາະເຮີ້ຍເນາະ. ຕິດແລ້ວກໍຍັງໃຫຍ່ຊ້າ. ຜັກນາງເລີ່ມກູດເລີ່ມຫຍັງແລ້ວ ໜ້າຝົນແລ້ວເລີ່ມມີມະແລງຫຼາຍແລ້ວ ເລີ່ມມະແລງເລີ່ມລົງແລ້ວ ແມງໄມ້ເລີ່ມຫຼາຍ. ອັນນັ້ນກໍເຂົາເຈົ້າມາສົ່ງຫີນສົ່ງຊາຍສົ່ງເຫຼັກສົ່ງຫຼາຈ້າ. ໂອເຄ ບາຍບາຍຈ້າພີ່ນ້ອງ ພໍ້ກັນຄລິບໜ້າເດີຈ້າ. ໂທລະສັບຂ້ອຍຮ້ອນແລ້ວ ມັນຊິຕັດ ຮ້ອນແລ້ວມັນກໍຊາດແບັດບໍ່ເຂົ້າ ມັນບໍ່ໃຫ້ຊາດ ຕ້ອງຢຸດໄວ້ກ່ອນ. ໂອເຄຄ່ະ ບາຍບາຍຈ້າ.